ຫ້ອງການໂຍທາທິການ ແລະ ຂົນສົ່ງເມືອງໄຊເສດຖາ ໄດ້ຈັດກອງປະຊຸມປຶກສາຫາລືການຈັດຕັ້ງປະຕິບັດວຽກງານສາມຂະບວນການ, ໂດຍສະເພາະການແກ້ໄຂຈະລາຈອນແອອັດ ຕິດພັນກັບການຈອດລົດ, ຂາຍເຄື່ອງຊະຊາຍ ແລະ ການປະຕິບັດຂໍ້ຕົກລົງ 1184/ຈນວ ວ່າດ້ວຍການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ, ໂດຍການເຂົ້າຮ່ວມຂອງທ່ານ ພຸດທະສອນ ໂຄດປັນຍາ ຮອງເຈົ້າເມືອງໄຊເສດຖາ ພ້ອມດ້ວຍບັນດາຂະແໜງການທີ່ກ່ຽວຂ້ອງ. ໃນກອງປະຊຸມ, ທ່ານ ທະວີໄຊ ໄຊປະເສີດ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງໄຊເສດຖາ ໄດ້ກ່າວວ່າ ກອງປະຊຸມຈະໄດ້ຫາລືສະພາບການຈະລາຈອນແອອັດບໍລິເວນທາງເຂົ້າອອກໂຮງຮຽນປາດຖະໜາ ແລະ ການໃຊ້ມາດຕະການຕໍ່ຜູ້ຂາຍໝາກໄມ້ແຄມທາງໃນຂອບເຂດບ້ານຫົວຂົວ. ໃນນັ້ນ, ການປະຕິບັດຂໍ້ຕົກລົງ 1184/ຈນວ ແມ່ນມີທັງໝົດຫ້າຂັ້ນຕອນ, ເຊິ່ງທາງຫ້ອງການໂຍທາທິການ ແລະ ຂົນສົ່ງເມືອງໄຊເສດຖາ ໄດ້ຮັບອະນຸຍາດໃຫ້ເຮັດທົດລອງສອງເສັ້ນທາງ ຄື ເສັ້ນທາງທາດຫຼວງຫາຫົວຂົວ, ໂນນສະຫວ່າງ, ວັງຊາຍ, ໂນນສະຫງ່າ ໄປຫາໄຟແດງຫໍປະຊຸມແຫ່ງຊາດໜອງໜ່ຽງ, ເສັ້ນທາງກຳແພງເມືອງແຕ່ຂົວຮ່ອງແຊງຫາຂອບເຂດບ້ານໂພນທັນ. ເຊິ່ງກ່ອນຈະລົງມືປະຕິບັດ ກໍໄດ້ມີການແຕ່ງຕັ້ງຄະນະຈັດສັນຂັ້ນເມືອງ ເພື່ອສົມທົບກັບສູນກາງ ແລະ ພາກສ່ວນທີ່ຮັບຜິດຊອບ ລົງເຮັດທົດລອງເກັບກຳຂໍ້ມູນ, ເຊີນປະຊາຊົນທີ່ມີເຮືອນຕິດແຄມທາງເສັ້ນທາງທີ່ກຳນົດ ເປີດກອງປະຊຸມເຜີຍແຜ່ກົດໝາຍຜັງເມືອງ, ກົດໝາຍທາງຫຼວງໃຫ້ຮັບຮູ້ເຂົ້າໃຈ ເພື່ອມີສ່ວນຮ່ວມເປັນເຈົ້າການນຳກັນ. ສ່ວນບັນຫາການແກ້ໄຂການຈະລາຈອນແອອັດບໍລິເວນວົງວຽນວັງຊາຍ ທາງເຂົ້າອອກໂຮງຮຽນປາດຖະໜາ ແມ່ນຢາກສະເໜີໃຫ້ເພີ່ມເນື້ອທີ່ຈອດລົດໃນໂຮງຮຽນຕື່ມ, ເພີ່ມພະນັກງານອອກມາແນະນຳໃນການຈອດລົດຂອງຜູ້ປົກຄອງທີ່ມາສົ່ງ ແລະ ຮັບລູກຫຼານໃນໂຮງຮຽນ, ໃຫ້ເພີ່ມປ້າຍກຳນົດພ້ອມລ້ຽວຊ້າຍ ແລະ ໃຫ້ປັບເວລາເຂົ້າຮຽນໃຫ້ໄວຂຶ້ນຕື່ມ ເພື່ອແກ້ໄຂໃນໄລຍະຍາວ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.